ເຮົາກໍກຽມຊິແຈກເນາະ ບັດນີ້ນະ. ກ່ອນເຮົາຊິແຈກນີ້ ເຮົາກໍຢາກຖາມຄຳໜຶ່ງ ຄຳສັ້ນໆເດ້ ກ່ຽວກັບບຽນ. ຖ້າວ່າໃຜທີ່ຕອບຖືກນີ້ ມື້ໜ້າເຮົາມາລຸ້ນອີກ ເພາະບຽນໂຕນີ້ເປັນບຽນສີຟ້າ ບຽນສີຟ້າ ໂຕສີຟ້າມັນຊິຂຽນໄວ້ວ່າ ສິນທະວັນໄວລຸ້ນສ້າງຝັນແທນເທດ ໂຕສີຟ້າ ແຕ່ວ່າໂຕນີ້ມັນຂຽນໄວ້ວ່າ ສທ ເຊໂນ. ຄຳວ່າ ສທ ເຊໂນ ມີໃຜແປໄດ້ບໍ່? ເທົ່າໃດນີ້? ເປັນໂລເ ຫລອ? ສທ ເຊໂນ ແປວ່າແນວໃດ? ຕອບໄດ້ບໍ່? ສທ ເຊໂນ ແປວ່າແນວໃດ? ກ່ຽວກັບ ສທ ເຊໂນ ໃຜຮູ້ນີ້? ນີ້ເຮົາມາແຈກເສື້ອ ສທ ເຊໂນ ໃຜຮູ້ຕອບໃຫ້ແດ່ ເຮົາຊິແຈກເສື້ອໃຫ້ໜຶ່ງຜືນ. ຖ້າໃຜຕອບຖືກກໍຖືວ່າຮັບສອງຜືນ. ເອົາ ແຈກແລ້ວ ເອົາເລີຍ. ນີ້ເຮົາແຈກເສື້ອເລີຍ. ແຕ່ໂຕນີ້ກໍລອງຈັບເລີຍ. ນີ້ແຈກເສື້ອເລີຍໃຫ້ນ້ອງຄົນນີ້ ຢູ່ປາກເຊ. ຊື່ນ້ອງຫຍັງເກາະ? ຊື່ປຸງ. ຊື່ປຸງ. ໂດຍ. ອາຍຸຈັກປີ? 13. ອາຍຸ 13. ແອັກທ່າງາມໆເດີ. ສຸດທ້າຍນີ້ກໍຂອບໃຈ ໃຜສົນໃຈກໍສາມາດລຸ້ນນຳກັນໄດ້.